ອາຫານທ່ຽງພີ່ນ້ອງ ເຮືອນໃຜເດີພີ່ນ້ອງ ອັນນີ້ເຮືອນໃຜຂອງສາວຜູ້ໄທ ປານະ ຕົ້ມປາ ມານະເຮີ້ຍ ມາໄວໆ ແມ່ ຈັ່ງ ຍຳໄຂ່ແຕະຕ່ອຍ ໆ ຄືກິນໄຂ່ມົດແດງນີ້ເວີຍ ເບິ່ງຕັ້ງໃໝ່ເບິ່ງດູ ຄືກິນໄຂ່ມົດແດງ ໂຕນະບ່າວ ສ້າງມຸງລາຄາ ສົ້ມແຫຼະ ກາງຄືນ ຄືນນີ້ເຂົາກໍງັນແລ້ວວ່າ ອັນດອງອັນຊາວຕຸລີ ເອີ ອັນດອງແຫ້ງ ມາພີ່ນ້ອງ ມາຂຸດເອົາຂ່າໄປໃສ່ຕົ້ມປາຄໍ່ໃຫຍ່ພີ່ນ້ອງ. ພີ່ນ້ອງ ພີ່ນ້ອງ ມຶງແນ່ ມາເບິ່ງປາຄໍ່ໂຕເກືອບໂລເລີຍທຸກຄົນ ປາດໂຕ ມຶງແນ່ ຜູ້ ສາວຜູ້ໄທຈັບມືໜຶ່ງຈົນມີເຍື່ອຫຸ້ມພີ່ນ້ອງ ປາຄໍ່ຄຳໃຫຍ່ດອງໄປແລ້ວ ກຸມໄລ່ຈັບປາ ຕົບອຶຕະແອະຢູ່ພີ່ນ້ອງເອີຍ ຈັບປະຫຼຸດໄປປະຫຼຸດມາຢູ່ເນາະ ຊິໄດ້ກິນຢູ່ບໍ່ນໍມື້ນີ້ນໍຊ່າງເອີຍ ພຸ້ນນະ ຈັບຈົນມີໄດ້ພຸ້ນນະ ໄປແລ້ວ. ສະບາຍດີພີ່ນ້ອງ ຝັ່ງໄທຝັ່ງລາວ ຫຼືຢູ່ທີ່ຕ່າງປະເທດນຳເນາະ. ສຽງລົດໃຫຍ່ຢູ່ເນາະ ທາງພຸ້ນນະ ບ້ານສາວຜູ້ໄທກໍໃກ້ກັບເສັ້ນທາງໃຫຍ່ເນາະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ໄປຊະເດ້. ມື້ນີ້ເນາະ ສາວຜູ້ໄທກະຊິພາພີ່ນ້ອງມາທຳເມນູຕົ້ມປາຄໍ່ໃຫຍ່ໃສ່ໄຂ່ມົດແດງນະຈ້າທຸກຄົນ. ມື້ນີ້ກໍຄືຊິແດດໆເນາະ ທຳອາຫານທ່ຽງພີ່ນ້ອງ. ຕົ້ມປາຄໍ່ໃຫຍ່ ອາຫານທຳມະຊາດບ້ານເຮົາ ປາທຳມະຊາດ ໄຂ່ມົດແດງທຳມະຊາດ ແບບສົດໆເລີຍທຸກຄົນ. ມື້ນີ້ນີ້ເນາະ ຊິເຮັດຕົ້ມປາຄໍ່ໃຫຍ່ໃສ່ອັນນະ ໄຂ່ມົດແດງໃຫ້ຊ່າງກິນພີ່ນ້ອງ. ຊ່າງມາມ້າງສັງກະສີເກົ່າອອກເນາະ ແລ້ວກະມາຮື້ສັງກະສີເກົ່າອອກ ສັງກະສີເຮືອນໃຜເນາະພີ່ນ້ອງ. ກະເອົາສັງກະສີໃໝ່ມາມຸງໃສ່ເນາະ ກະມັນຮົ່ວພີ່ນ້ອງ. ເວລາຝົນຕົກມາກະຍ້ອຍຮົ່ວຊະ ຊະຮຸບໝ່ອງນັ້ນໝ່ອງນີ້ ໝ່ອງນັ້ນໝ່ອງນີ້ພີ່ນ້ອງເອີຍ. ຫາເອົາຄູ່ເອົາກະຊາມ ເອົາກະຖັງມາໂຕ່ງນ້ຳຮົ່ວນັ້ນນະ ຈາກຄວັນຮົ່ວລົງມານະພີ່ນ້ອງເອີຍ. ເລີຍແບບຕັດສິນໃຈຂາຍງົວໂຕໜຶ່ງເນາະ ເພື່ອມາຊື້ສັງກະສີ ແລ້ວກະເພື່ອຈ້າງຊ່າງເພິ່ນມາມຸງໃຫ້ມ້າງໃຫ້ພີ່ນ້ອງ. ເຮົາແບບເຮົາລ້ຽງງົວລ້ຽງຄວາຍໄວ້ກະເພື່ອອັນນີ້ເດ້ເນາະພີ່ນ້ອງ ເພື່ອໄດ້ຜົນປະໂຫຍດຈາກງົວຈາກຄວາຍ ເພື່ອເອົາມາ ໄດ້ຜົນປະໂຫຍດຈາກງົວຈາກຄວາຍ ເອົາມາໃຊ້ ເອົາຂາຍມາໃຊ້ຊື້ສັງກະສີໃນຍາມຈຳເປັນໃນຄອບຄົວເຮົາເນາະພີ່ນ້ອງ. ເອົ້າ ກ່ອນຊິໄປຮັບຊົມກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເພື່ອສາວຜູ້ໄທ ແລ້ວກະທີ່ສຳຄັນກໍບໍ່ຂ້າມໂຄສະນາແດ່ເດີພີ່ນ້ອງເດີ. ຝາກພີ່ນ້ອງ FC ຝັ່ງໄທຝັ່ງລາວເນາະ ຢູ່ທີ່ຕ່າງປະເທດນຳກຳລັງແຮງເຊຍແຮງໃຈໃຫ້ສາວຜູ້ໄທແດ່ເດີ ແມ່ລ້ຽງດ່ຽວສູ້ຊີວິດເນາະ. ມື້ນີ້ລູກບໍ່ໄດ້ຢູ່ເດີ ມື້ນີ້ນະພີ່ນ້ອງ ລູກຢູ່ນຳແມ່ເນາະ. ໂອ້ຍ ທັງລົມທັງແດດເນາະພີ່ນ້ອງ. ເອົ້າ ຊິເປັນຈັ່ງໃດກະມາຮັບຊົມນຳກັນ ມາກິນນຳກັນເດີພີ່ນ້ອງເດີ. ຄ້າງໝໍ້ໄວ້ພີ່ນ້ອງ ໃຫ້ໝໍ້ເພິ່ນເດືອດເພິ່ນຟົດ ນີ້ ໃສ່ທັງຕະໄຄ ຕອນນີ້ກໍໝໍ້ເດືອດໄດ້ເຕັມທີ່ແລ້ວທຸກຄົນ ເອົາປາມາໃສ່ພີ່ນ້ອງ. ໂອ້ ຫຼັງຈາກທີ່ໃສ່ປາໝໍ້ເດືອດໄດ້ທີ່ ແລ້ວກໍມາພາພີ່ນ້ອງມາໃສ່ໄຂ່ມົດແດງພີ່ນ້ອງ ໄດ້ແຕ່ໄຂ່ຕຶງໆ ນີ້ຕະມຸຕະມິຢູ່. ໄຂ່ມົດແດງນະຫຼາຍ ຫຼາຍໆ ເກືອບໂລພຸ້ນນະພີ່ນ້ອງ. ສາວບຸດາກໍຕັກໃສ່ເນາະ ຕັກໃສ່ພຸ້ນນະ ມີຕັ້ງແຕ່ໄຂ່ໃຫຍ່ໆໆ ພີ່ນ້ອງ ຈົນເຕັມໝໍ້ເລີຍພີ່ນ້ອງເອີຍ. ປາດໂທ້ ເຫັນແລ້ວກໍຫິວເຂົ້າເລີຍພີ່ນ້ອງພຸ້ນນະ. ເຮັດເມນູຕົ້ມປາຄໍໃຫຍ່ໃສ່ໄຂ່ມົດແດງພີ່ນ້ອງນີ້ ເຮັດໃຫ້ຊ່າງເພິ່ນກິນເນາະພີ່ນ້ອງເນາະ ແລ້ວກໍກິນນຳກັນຫຼາຍໆຄົນພີ່ນ້ອງ. ຕອນທ່ຽງນີ້ກໍໃກ້ຊິທ່ຽງແລ້ວພີ່ນ້ອງ ຕອນນີ້ກໍປະມານ 9 ໂມງ 10 ໂມງແລ້ວ ແດດໆເດ້. ໃສ່ໃບຂີ້ຫູດນຳເດີພີ່ນ້ອງເດີ. ເຫັນບໍ່ນີ້ ໝໍ້ກຳລັງພົດເລີຍນີ້ ຕົ້ມສົມປາຄໍໃຫຍ່ພີ່ນ້ອງ ມາກິນນຳກັນເດີ ອາຫານທຳມະຊາດບ້ານເຮົາ. ຫຼາຍປີແລ້ວກະເພິ່ນກະມີການເກົ່າການສອດແລ້ວເນາະພີ່ນ້ອງ ອີ່ຫຍັງກະຄືກັນນັ້ນແຫຼະເນາະພີ່ນ້ອງ. ສັງກະສີເພິ່ນກະເຖິງຊິເປັນເຫຼັກ ເພິ່ນກະທົນທານຕໍ່ແດດຕໍ່ຝົນໄມ່ໄດ້ຄືກັນເນາະພີ່ນ້ອງ. ອາຫານທ່ຽງພີ່ນ້ອງ. ນ້າບ່າວ ນ້າບ່າວແດ່ເນາະ ສ້າງສັງກະສີຂຶ້ນຕໍ່ແລ້ວພີ່ນ້ອງ. ສອງລັອກບໍ່ເຖິງ. ສັງກະສີຢ້ານບໍ່ພໍເພິ່ນວ່າ ຍັງສອງແຜ່ນຢູ່ ຍັງສອງແຜ່ນ ຍັງສອງແຜ່ນເດ້ ເປັນສີ່ແຜ່ນຕົວນີ້ບໍ່ເຖິງເດ້. ໂອ້ ລອງດຽວດູ ລອງດຽວນີ້ ລອງດຽວນີ້ ຍັງເຫຼືອອີກສອງອັນນັ້ນ ລອງ ລອງດຽວນີ້ແຫຼະ. ສັງກະສີບໍ່ພໍຊ້ຳເອີຍ. ໃຈຂາດຕອນນັ້ນ ອັນນີ້ຄືແຜ່ນອາລູຊິງ ແຜ່ນເຫຼັກອາລູຊິງ ອັນໂຕເກົ່າຫາສັງກະສີພີ່ນ້ອງ ມ້າງອອກເລີຍ. ລອງດຽວ ນີ້ພີ່ນ້ອງ ສັງກະສີເກົ່ານີ້ ນີ້ໆ ເພິ່ນນັ້ນນະ ໂຫ ເພິ່ນສອດເບິດພີ່ນ້ອງເອີຍນີ້ ເພິ່ນໂຫ ເພິ່ນສອດເບິດແລ້ວນີ້ ສັງກະສີເກົ່າ ເພິ່ນປົດລະ ເພິ່ນຕົກກະໂຫ ສັງກະຕາພີ່ນ້ອງເອີຍ. ເຮືອນສາວຜູ້ໄທເນາະ ກະບໍ່ໃຫຍ່ເດ້ ລູເລລາຢູ່ເນາະທຸກຄົນນີ້ ຍັງແອ້ມຜ້າໄມ້ອັນນີ້ຢູ່ນີ້ ຜ້າໄມ້ ໄມ້ເຮ້ຍເນາະ ບ້ານສາວຜູ້ໄທເອີ້ນວ່າຜ້າໄມ້ເຮ້ຍນີ້ນະ ແຕ່ບ້ານພີ່ນ້ອງຝັ່ງໄທຊິເອີ້ນຜ້າໄມ້ຫຍັງກະບໍ່ຮູ້ເນາະ ພີ່ນ້ອງຄອມເມັນມາບອກແດ່ເດີ ເອີ້ນຄືກັນບໍ່ເນາະນີ້. ສີແຜ່ນອາລູຊິງນີ້ພີ່ນ້ອງ ແມັດໜຶ່ງ 130 ບາດພີ່ນ້ອງນີ້. ແມັດໜຶ່ງ 130 ບາດ. ແມ່ສາວຜູ້ໄທເພິ່ນເຫັນເຮືອນຮົ່ວຫຼາຍ ແລ້ວກະພໍດີລ້ຽງງົວໄວ້ເນາະ ລ້ຽງງົວໄວ້ ແລ້ວກະເຫັນງົວວ່າ ພໍແກ້ໄຂ ກະເລີຍຂາຍງົວເນາະ ຈຳນວນ 7,000 ບາດພີ່ນ້ອງ. 7,000 ບາດກະບໍ່ພໍ ແລ້ວກະຫາຢືມຫາຫຍັງນຳພີ່ນ້ອງ ນຳລູກນຳຫຼານນັ້ນແຫຼະເນາະພີ່ນ້ອງ ເພາະວ່າເຮືອນຮົ່ວເນາະ ເຮັດຈັ່ງໃດຊະ ເຮົາທົນຢູ່ຫຼາຍປີແລ້ວເນາະ ທົນຢູ່ກັບເຮືອນຮົ່ວ ກັບສະພາບເຮືອນຮົ່ວ ກະເລີຍເປັນໜີ້ ຈຳເປັນຕ້ອງເປັນໜີ້ເນາະ ບໍ່ຢາກເປັນໜີ້ແຫຼະພີ່ນ້ອງເອີຍ ແຕ່ຈຳເປັນທີ່ຈະຕ້ອງເປັນໜີ້ເນາະ ເພາະວ່າເຮົາຢາກໄດ້ເຮືອນຢູ່ ບ່ອນຢູ່ອາໄສທີ່ຈົບງາມເນາະພີ່ນ້ອງ. ສະເພາະຂາຍງົວບໍ່ພໍພີ່ນ້ອງເອີຍ 7,000 ນະ ຊື້ອັນນີ້ນີ້ ຊື້ສັງກະສີມານີ້ ອັນນະ 11 ແຜ່ນບໍ່ພໍພີ່ນ້ອງ ນະ ອັນ ນ້າບ່າວບອກວ່າບໍ່ພໍນີ້ 11 ແຜ່ນເນາະ ຍາວນີ້ 4 ແມັດ 4 ແມັດ 10 ທາງກວ້າງນີ້ຫຼາຍແມັດເຕີບພີ່ນ້ອງ. ທາງກວ້າງນີ້ 11 ແຜ່ນເນາະ 11 ແຜ່ນ 11 ແຜ່ນບໍ່ພໍເນາະ ປະມານ 14 15 ເງິນຈຳນວນເປັນເງິນບາດ 6,200 ກວ່າເນາະ ແລ້ວກະຄ່າສ້າງຄ່າຫຍັງກະຍັງບໍ່ລວມເລີຍພີ່ນ້ອງນີ້ ຄ່າສ້າງກະສອງສາມຄົນ ນ້າບ່າວ ຈ້າງນ້າບ່າວ ແລ້ວກະເຮົາກະຕ້ອງໃຫ້ເພິ່ນກິນນ້ຳກິນໃນເນາະ ພີ່ນ້ອງບ້ານເຮົາ ແລ້ວກະຫາອັນຊ່າງໃນບ້ານນີ້ແຫຼະ ສອງສາມຄົນແດ່. ສັງກະສີມັນອ່ອນເນາະ ນີ້ນະ ຜູ້ພີ່ນ້ອງ ຍັງມີພໍນິດດຽວ ຕະກີ້ວ່າຊິມີພໍສີ່ຫ້າແຜ່ນ ບັດໝຸງໄປໝຸງມາແລ້ວ ພໍດີຍັງເຫຼືອໜ້ອຍໜຶ່ງ ພີ່ນ້ອງເອີຍ ຂໍໂທດຫຼາຍໆ ນີ້ ຍັງເຫຼືອໜ້ອຍດຽວ ອັນນີ້ວ່າຊິພໍກໍມີພໍ ພີ່ນ້ອງ ກໍເລີຍແບບຈຳເປັນໄດ້ເອົາສັງກະສີເກົ່າເສີ ພໍ່ພີ່ນ້ອງເອີຍ ເພາະວ່າຍັງເຫຼືອໜ້ອຍດຽວນີ້ນະນີ້ ຖ້າຊິໄປຊື້ກໍຢູ່ພຸ້ນ ຢູ່ແກ້ງກອກພຸ້ນນະ ບໍ່ມີລົດໃຫຍ່ໄປເອົາ ພີ່ນ້ອງ ເລີຍແຕ່ລົດຈັກເພິ່ນ ແຕ່ແຜ່ນດຽວເຂົາເຈົ້າກໍມີມາສົ່ງຫັ້ນນະພີ່ນ້ອງ ເຂົາເຈົ້າກໍມີມາສົ່ງ ແລ້ວກໍວ່າປະຢັດຕົ້ນທຶນໄປອີກແດ່ ກໍເລີຍເອົາສັງກະສີເກົ່າໃສ່ພີ່ນ້ອງນີ້ ເອົາໃສ່ສອງແຜ່ນນີ້ ເພາະວ່າເພິ່ນຢູ່ໃນແຄມແດ່ເດ້ພີ່ນ້ອງ ຢູ່ໃນເນາະແດ່ນະ ກະ ນີ້ເຕາະແລ້ວລຽບຮ້ອຍແລ້ວພີ່ນ້ອງ. ເອົາແຜ່ນຍາວເດີ ໃຫ້ ທີ່ເອົາສັງກະສີໃສ່ນີ້ ເວລາຝົນຕົກແລ້ວເພິ່ນພະລະເສີໄດ້ນີ້ພີ່ນ້ອງ ເວລາຝົນຕົກແລ້ວພະລະເຂົ້າໃນເຮືອນ ກໍເລີຍເອົາສັງກະສີແອ້ມພີ່ນ້ອງເອີຍ ນີ້ ຈັ່ງໃດແຫຼະ ຕາມສະພາບນີ້ເນາະ ແດດໆ ພີ່ນ້ອງເອີຍ ຊື້ອາລູຊິງມາໃສ່ໃໝ່ແລ້ວ ບັດນີ້ຄືຊິແບບມີກັງວົນໃຈປານເລີແຫຼະ ເພາະວ່າໄດ້ປ່ຽນອັນສັງກະສີໃໝ່ ສັງກະສີເກົ່າເພິ່ນບາງ ແລ້ວກະບໍ່ມີຄຸນນະພາບປານໃດພີ່ນ້ອງ ກະຫຼາຍປີແດ່ເນາະ ເພິ່ນກະໂຫນະ ບັດນີ້ໃສ່ແຜ່ນເຫຼັກອາລູຊິງພີ່ນ້ອງ ແຜ່ນເຫຼັກອາລູຊິງ ແບບລຸ້ນປານກາງອະ ລຸ້ນບໍ່ໄດ້ໜາປານໃດ ລຸ້ນປານກາງເນາະ ເອົາສ່ຳເງິນເຮົາມີໄປກ່ອນພີ່ນ້ອງ. ທີ່ຈິງກະຢາກໄດ້ອັນຂອງໜາ ຂອງຄຸນນະພາບດີບໍ່ຢາກໄດ້ ແຕ່ວ່າເຮົາກະເອົາສ່ຳເງິນເຮົາເນາະພີ່ນ້ອງເນາະ ເອົາສ່ຳເງິນສ່ຳຄຳເຮົາມີນີ້ລະ ເຮົາໄປເຮັດໄປຫາໄດ້ມື້ໜ້າຍັງຄ່ອຍເອົາໂຕທີ່ດີເນາະພີ່ນ້ອງ. ເອົາສັງກະສີເຊີ ໂອ້ໂຫ ບຸນ ພີ່ນ້ອງ ສາວໄທກະຊິມາປິດ ເອົາບັກຫຸ່ງໄປຕຳພີ່ນ້ອງ. ເຫຼືອງນີ້ຊະນີ້ ມັນອ່ອນນີ້ ໜາໆ ເດ້ພີ່ນ້ອງ. ອັນນີ້ບໍ່ຮູ້ວ່າເປັນພັນຫຍັງເນາະນີ້ ແບບກິນໝາກສຸກເພິ່ນລະ ກິນໝາກສຸກແລ້ວກະມາເດ້ພີ່ນ້ອງນີ້. ແມ່ ຄວາມດົກບໍ່ໃຫ້ວ່າ ຈົນເອົາກະສອບປິດໄວ້ທຸກຄົນ. ຜູ້ຍິງແມ່ກະໄມ້ຝັກໝາກຫຸ່ງ ປອກໝາກຫຸ່ງເດ້ ຕອກທັງສີ່. ຕຳໝາກຫຸ່ງພີ່ນ້ອງ. ເວລາໄດ້ຢູ່ແລ້ວ ເວລາຢູ່ນີ້ມັນເຕັ້ນ ເວລາເຕັ້ນ. ແລ້ວແລ້ວທຸກຄົນ ມາ ມາເດີພໍ່ກິນເຂົ້າ. ຕຳຫຸ່ງນີ້ ກິນກັບຜັກສະຫຼັດແຊບໆ ທຸກຄົນ. ຄົນເລີຍເນາະ ປານະ ຕົ້ມປາ ມານະເອີຍ ມາລະໄກພໍ່ ຕົ້ມປາຄໍໃຫຍ່ໃສ່ໄຂ່ມົດແດງ. ນີ້ມາເຍອະດີນະ ຕົ້ມປາໃສ່ໝໍ້ບໍ ບໍ່ແມ່ນໃສ່ໄຂ່ມົດແດງ. ມາເດີທຸກຄົນ. ແຊບບໍ່ນະບ່າວ? ເບິ່ງ ເບິ່ງ ຊິມມາທາງສອງຖ້ວຍບໍ່? ຍຳໄຂ່ແຕະຕ່ອຍໆ ຄືກິນໄຂ່ມົດແດງນີ້ເວີຍ ເບິ່ງຕັ້ງໃໝ່ເບິ່ງດູ ຄືກິນໄຂ່ມົດແດງ. ໄຂ່ມົດແດງຊື້ຂອງເຈົ້ານະເດ້ ໄຂ່ມົດແດງ. ບໍ່ກິນຢູ່ດອກ ແຕ່ມົງເດໄດ້ນີ້ນະ ໄຂ່ມົດແດງ. ນີ້ເຈົ້າ ໂອ້ ລະບ່າວກິນເປັນຕາແຊບອັນນີ້ ຖ້ວຍນີ້ແຊບເວີຍ ມີໄວ້ໃນຜ້າ ຈາງ ກວ່ານະ ຕົ້ມນະ ຈາງເອົາເກີເຊີ ຈາງເອົາເກີເຊີ. ຕຳບັກຫຸ່ງເດ້ ແຊບບໍ່? ຊີມເບິ່ງດູ ກິນຕຳບັກຫຸ່ງກ່ອນເດີ. ເຫັນບໍ່? ປ້າໂທ້ ນະບ່າວ ສ້າງມຸງລາຄາ ຕັກນີ້ກ່ອນ ມາກິນເອົາຕື່ມ ເອົາແມ່ໃຫຍ່ ເປັນແນວເລີ ຈາງບໍ່ ຫຼືເຄັມ? ອະລ່ອຍ ອະລ່ອຍ. ໄມ່ໄດ້ຄຳຕອບບໍ່? ກິນກັບເຂົ້າຫຸງ ຍັງບໍ່ທັນຄື ບໍ່ຈັກບໍ່ແຊບເດ້. ນ້ຳເຄິ່ງນີ້ກ່ອນ ເຈົ້າວ່າແຊບ. ບ້ານນ້ອງຄຳບໍ່ເຄີຍກິນໄຂ່ມົດແດງ ຍັງສົດເອົາສະໜອງ. ເຄີຍກິນຄືກັນ. ເລີແຊບບາຍກັນລຸງ. ຢ້ຽມ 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 ສຸດຍອດ. ຂາຍຖືກແທ້ ຢູ່ບ້ານຖ້ວຍໜຶ່ງ 50 ພຸ້ນ. ຖ້ວຍໜຶ່ງ 50 ບໍ່? ຖ້ວຍ ໂອ້ຍ ເວົ້າສຸດກ່ອນ ສຸດກໍໄດ້. ກິນແບບແຊບ ໆເນາະ. ແຊບ ແຊບ ແຊບ. ຕຳບັກຫຸ່ງອັນນີ້. ຜັກສະຫຼັດກອບໆເລີຍທຸກຄົນ. ໄຂ່ມົດແດງຕຶກໆ. ຕາບ່າວກິນຄັກອັນນີ້. ໄດ້ກິນແຕ່ນີ້ໄຂ່ມົດແດງ. ຈົນອືດນ້ຳລາຍນຳ. ວ່າແຍ່ຈະໝົດ. ກິນແນ່ຕອນປາຄໍໃຫຍ່ນັ້ນກໍໄດ້. ມັນກາງເນາະ. ເຂົາຈະນັ່ງກິນເຂົ້າກັບເຂົ້າໂນດ ແລ້ວກໍ ເອົ້າ ແມ່ນ ແມ່ນ. ໂອ້ ຄຳແຊບຈົນຍ້ອຍເລີຍທຸກຄົນ. ແມ່ນເຈົ້າ ເອົ້າ ຫຸງລາວບໍ່ແມ່ນຊິເຮັດນ້ອຍໆ ເປັນບັກໃຫຍ່. ມາ ມາ ພີ່ນ້ອງ ກິນເຂົ້າສາມັກຄີ. ຈັກແຊບບໍ່ແຊບ ບໍ່ມີຈົ່ມ ມີແຕ່ກິນຢ່າງດຽວລາວ. ຕົ້ມປາຄໍໃຫຍ່ ກັບແຈ່ວ ຕຳບັກຫຸ່ງ ຈ້ຳຊະກ່ອນລະ. ປານນັ້ນຍັງຖາມ ແມ່ຕຳບັກຫຸ່ງ ແມ່ຕຳບັກຫຸ່ງ ຕຳບັກຫຸ່ງຢູ່ ບັກຫຸ່ງ. ກະເພົາຕອງນະຕິ ຕຶງໆ. ເມື່ອຄືນນີ້ເຕັມທີ່ນອນ ເມື່ອຄືນ ນ້ຳລາຍ ຢູ່ໃນຊື່ ຢູ່ກັບແມ່ຊີ ນັ້ນແຫຼະ. ງານກໍຢູ່ ງານ ຈົນແຈ້ງ ງານດອງຫ້າງເລີຍ. ງານດອງ ເຂົາກິນ ເຂົານອນໂຊມແຫຼະ ກາງຄືນ ຄືນນີ້ເຂົາກໍງານແລ້ວວ່າ. ງານດອງ ງານຊາຕຸລີ. ງານດອງແຫ້ງ. ຈົນແຈ້ງເນາະ. ງານຕິດໂຊ. ແມ່ນແລ້ວວະ ເຄີຍເຈີ. ເບຍເຂົາກິນບໍ່ເບິດນະເດ້. ແຕ່ວ່າເຂົາແຕ່ງຮຽບຮ້ອຍແລ້ວ. ກິນຊີ້ນນະຮຽບຮ້ອຍ ຄືນນີ້ເຂົາກິນເບຍ ຈະເຂົາກິນບໍ່ໄດ້ແລ້ວ. ເຂົາມັດແຂນນະມື້ເຊົ້າ. ມື້ຄືນນີ້ແຫຼະເຂົາກິນ ວ່າແລ້ວເຂົາກິນ ວານນີ້ເຂົາມັດແຂນນັ້ນ ວານນີ້ມັນຕອນເຊົ້າ ວານນີ້ ຄືນນີ້ແຫຼະເຂົາກິນ ຍັງມີເລີກກິນຈົນແຈ້ງອີ່ມຄືນ. ເດ້ ອ້າຍໂຄດກັບອ້າຍກະລຸງເພິ່ນກໍຍັງມາຊ່ອຍຕໍ່ການສານຝົນພີ່ນ້ອງ. ຂອບໃຈຫຼາຍໆເດີ ອ້າຍໂຄດເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີ ທັງນ້າບ່າວ ທັງອ້າຍ ລວມທັງອ້າຍກະລຸງນຳເນາະ ເບິດທຸກຄົນ ຢູ່ດີມີແຮງເດີ ເຮັງໆລວຍໆ ແລ້ວມາຊ່ອຍມຸງຫຼັງຄາກໍໄດ້. ບັດນີ້ກໍພົ້ນມີໂຄດແລ້ວ ບັດນີ້ ເອົາ ຢູ່ດີມີແຮງ ທຳມາຄ້າຂາຍລ່ຳລວຍ ລ່ຳລວຍ.